ະບາຍດີທຸກຄົນ ມື້ນີ້ມາດຳນາດົງເນາະ. ໂອ້ຍ ນ້ຳພຽບເດ້ 3 ເດືອນຝົນບໍ່ຕົກກໍຍັງມີນ້ຳນີ້ ຫຼາຍໆ. ນີ້ໄຮ່ໃຫຍ່ນີ້ເປັງສາມມື້ແລ້ວຍັງບໍ່ບົກຢູ່. ມື້ນີ້ຊິມາດຳນາດົງເນາະ ມື້ທີສອງ ແລະ ກ້າຢູ່ນີ້ກະເປັງນີ້ ມັນລົກຍາກ ນ້ຳນີ້ກໍເປັງອອກ. ນີ້ສືບຕໍ່ເນາະ ນີ້ແຍງ ກາງແຍງເອົາປາ ບໍ່ຮູ້ວ່າມັນຊິໄດ້ບໍ່ຫຼືບໍ່ເນາະ. ດຽວເຮົາມາເບິ່ງບ່ອນຊິຂາດນຳກັນ. ອໍ ລົດຄັນນີ້ສົງໄສຕິດບໍ່ໄດ້ແລ້ວນີ້ ເພາະວ່າປົດສາຍພານແລ້ວ. ນີ້ ດຳມື້ວານນີ້ເນາະ ຕົວນີ້ ນີ້ກ້າເຫຼືອຢູ່. ເບິ່ງນີ້ ເຂົາຕົງປານີ້ພໍໄດ້ຢູ່ບໍ່? ໄດ້ຢູ່ບໍ່? ໂອ້ຍ ຍັງທັນລົງ. ໂອ້ ເບິ່ງສະຖານະການກໍຄືຊິໂອເຄຢູ່ເນາະ. ນີ້ ດຽວຊິມາຂາດນາຊະກ່ອນເນາະ ດຽວຊິໃຫ້ເຂົາເກັບປາໄປນຳ. ແຕ່ວ່ານ້ຳມັນຍັງຫຼາຍນີ້ ມັນອັ່ງໄຮ່ລຸ່ມ ໄຮ່ລຸ່ມນີ້ພໍເປັງລົງອີກນີ້ ນ້ຳມັນອັ່ງ ນ້ຳມັນຍັງອັ່ງຢູ່. ຈົ່ງໄວ້ຫຼາຍກໍບໍ່ໄດ້ປານະ. ຜົນງານແຕ່ເຊົ້າມາເນາະ ນີ້ກໍບ່າຍໆ ໄອ້ນັດ ຕອນເຊົ້າ ມື້ນີ້ຕອນແລງນີ້ ແລະ ເລີ່ມແຕ່ນີ້ນີ້ ນີ້ ມານີ້ ແດດຂະໜາດ ໂອ້ ແດດອີ່ຫຼີເນາະ ຂາດ ຂາດເລາະ ເລາະ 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 ໄຮ່ນາບໍ່ພຽງເນາະ ຂາດເລາະຕະພັງ ທາງກາງນີ້ຊິດຳນຳຫຼັງ ແລ້ວກໍຊິໄປດຳພຸ້ນ ບ່ອນລົດຈອດພຸ້ນແຫຼະ ບ່ອນນ້ຳບໍ່ເຖິງ. ບໍ່ໄດ້ປາເນາະ ມັນເປັນນ້ຳກວ້າງ ຂາດບໍ່ຄືໄຮ່ເທິງ ຂາດແລ້ວພໍໄດ້ກິນຢູ່. ອັນນີ້ໄດ້ແຕ່ຫອຍ ຫອຍພໍໄດ້ຢູ່ ເປັນຫອຍເຊີຣີ. ແດດ ແດດ ໝວຍ ໄຮ່ນາກໍບໍ່ໄດ້ໄຖເນາະ ຂາດເລີຍ ເພາະມັນມີນ້ຳແຊ່ຢູ່ ຕັ້ງແຕ່ໄຖຫຸດ. ນີ້ແຫຼະ ມື້ອື່ນຄາດວ່າບໍ່ແລ້ວກໍໝໍ້ພຸ້ນແຫຼະເນາະ ມື້ອື່ນ. ມື້ນີ້ກໍຊິຄ່ຳແລ້ວແຫຼະ ແຕ່ແສງແດດກໍຊິຫ່ວຍໆແດ່ແຫຼະ. ຕອນລົງກີ້ນີ້ກໍ ໂອ້ຍ ແດດຫຼາຍ. ຍັງຊ່ຳນີ້ແຫຼະເນາະ ໄຮ່ນາກະ ແລ້ວກະຍັງໄຮ່ຕົວນີ້ແດ່ນີ້ ໄວ້ດູດໃສ່ຕະກ້ານີ້ ໄຮ່ຕົວນີ້ ຍັງອີກສອງມື້ເນາະ ຄືຊິເຫັນບ່ອນແລ້ວ. ໝູ່ຜັກເຮົາບໍ່ໄດ້ພັກເນາະ ດຳຕະຫຼອດຕັ້ງແຕ່ລົງມືພຸ້ນແຫຼະ ບໍ່ເຄີຍໄດ້ພັກ ດຳເລີຍໆ ວ່ານາມັນຫຼາຍບ່ອນ ບໍ່ມີບ່ອນໜຶ່ງເຮົາກໍໄປບ່ອນໜຶ່ງເນາະ. ວິວທຳມະຊາດຢູ່ປ່າຢູ່ດົງ ນີ້ ແລ້ວທົ່ງນີ້ກໍຍັງຢູ່ສອງບ່ອນເນາະ ຢູ່ບ້ານແລ້ວກໍຢູ່ໂຄກພຸ້ນແຫຼະ ຍັງບໍ່ມີນ້ຳ ດິນຜົງກຸນໆ. ຄັນນີ້ກໍຈະເບິ່ງບ່ອນຈຽນນີ້ກໍຂູດເອົາຊື່ເນາະ ຂຸດບໍ່ໄດ້ ເພາະວ່າມັນແຂງ ມັນມີແຕ່ນ້ຳ ມີແຕ່ໄຮ່ນາຊື່ ທາງເທິງນີ້ ລ່ອນໝົດແຫຼະ ແຖວຫົວໂພນມີຫຍັງນັ້ນ ຫຍ້າຕາຍໝົດແຫຼະເນາະ. ເອົາ ມີແຕ່ຊ່ຳນີ້ເນາະ ຈົບຄລິບໄວ້ຊ່ຳນີ້ຊະກ່ອນ.